ປາດ ພີ່ນ້ອງເອີຍ ມາແລ້ວ ນ້ອງແນນນາມາແຕ່ຊ່ອນປາແລ້ວບັດນີ້. ໂອ້ ໄດ້ຂະໜາດເນາະ. ໂອ້ ໄປກັບໝູ່. ສະບາຍດີນ້ອງແນນນາ. ສະບາຍດີລູກ. ພຸ້ນ ໜາວສັ່ນ. ສະບາຍດີເດີ. ໂອ້ ຊິປັນກັນແນວໃດນີ້ຫະ? ໂອ້ ແບ່ງແລ້ວນະນີ້ຫະ. ແບ່ງຈັກພູດອັນນີ້? ສອງ ສອງພູດເນາະ. ໂອ້ ແບ່ງສອງພູດ ພໍໄດ້ກິນເນາະ ຫາຢູ່ຫາກິນແຖວນີ້ກໍໄດ້ເນາະ. ມື້ວານນີ້ກໍໄປນະ ແນນນາ. ປໍ ມາແລ້ວກໍປ່ຽນເສື້ອເລີຍພີ່ນ້ອງເອີຍ. ນ້ອງເພິ່ນປ່ຽນເສື້ອຮຽບຮ້ອຍແລ້ວກໍມາເລືອກຊ່ອຍແມ່. ໂອ້ ສຸດຍອດເລີຍ. ດີໃຈເດ້ ເຫັນແຕ່ເພິ່ນບໍ່ໄດ້ນັ່ງຊື່ໆ ພີ່ນ້ອງເອີຍ. ຫາຢູ່ຫາກິນຄູ່ມື້ເນາະ. ຂະຫຍັນ ສູ້ໆເດີ. ສູ້ໆເດີ. ໜາວ ໜາວ ບໍ່ໜາວບໍ່? ໜາວ ຈົນປາກແຫຼະເລີຍພີ່ນ້ອງເອີຍ. ໜາວ ຝົນຕົກ ຝົນຕົກເນາະ. ແຂ່ງຝົນແຕ່ເຊົ້າໆພຸ້ນ ແຂ່ງຝົນແຕ່ເຊົ້າພຸ້ນ. ຕື່ນແຕ່ນອນກໍໄປເລີຍ ຕື່ນແຕ່ນອນກໍໄປເລີຍພີ່ນ້ອງເອີຍບາດ. ປາດ ພີ່ນ້ອງເອີຍ ມາແລ້ວ ນ້ອງແນນນາມາແຕ່ຊ່ອນປາແລ້ວບັດນີ້. ໂອ້ ໄດ້ຂະໜາດເນາະ. ໂອ້ ໄປກັບໝູ່. ສະບາຍດີນ້ອງແນນນາ. ສະບາຍດີລູກ. ພຸ້ນ ໜາວສັ່ນ. ສະບາຍດີເດີ. ໂອ້ ຊິປັນກັນແນວໃດນີ້ຫະ? ປາດ ຕັດພາບມາທາງນີ້ກະ ໂອ້ ສັບອັນ ໂອ້ ໄດ້ເນາະ. ແມ່ເພິ່ນກໍເຮັດດ້າມຂວານພີ່ນ້ອງເອີຍ. ອໍ ເຮັດເອງເລີຍບໍ່ນີ້ຫະ? ດ້າມຂວານ ເພິ່ນຊິເອົາໃຫ້ແມ່ນຊິເນາະ. ໂອ້ ເຮັດເປັນເວີຍພີ່ນ້ອງ ດ້າມຂວານໃໝ່ໆ. ໜາວສັ່ນກັນ. ໂອ້ ຂະຫຍັນຂະໜາດນ້ອງແນນນາ ມາແຕ່ຊ່ອນປາ. ອັນນີ້ໄປຊ່ອນຢູ່ໃສບໍ່ນີ້ຫະ? ຢູ່ເຊນີ້. ອັນນີ້ລູກເຈົ້າບໍ່ນີ້ຫະ? ນ້ອງ. ໂອ້ ອັນນີ້ກໍນ້ອງ. ໂອ້ ເຮືອນຢູ່ໃສນະຫະ? ຢູ່ພຸ້ນເນາະ. ພີ່ນ້ອງເອີຍ ເພິ່ນໄປກັບນ້ອງສອງຄົນ ແລ້ວກໍໄປນ້ອງແນນນາແດ່ພີ່ນ້ອງເອີຍ. ອໍ ດຽວຊິໄປເບິ່ງເພິ່ນແບ່ງປາກ່ອນພີ່ນ້ອງເອີຍເນາະ. ໂອ້ ແບ່ງແລ້ວນະນີ້ຫະ. ແບ່ງຈັກພູດອັນນີ້? ສອງ ສອງພູດເນາະ. ໂອ້ ແບ່ງສອງພູດ. ອັນນັ້ນເອົາໄປໃຫ້ເພິ່ນ. ນ້ອງແນນນາກໍຈະເອົາໄປໃຫ້ເພິ່ນ. ໄດ້ມາ. ພີ່ນ້ອງເອີຍ ແບ່ງກັນ ພີ່ນ້ອງເອີຍ. ຫຼັງຈາກຫາປາມາໄດ້ກໍໄດ້ເນາະ. ໂອ້ໂຫ ຍອມຮັບວ່າເພິ່ນຂະຫຍັນອີ່ຫຼີພີ່ນ້ອງເອີຍ ນ້ອງແນນນາເພິ່ນ. ອັນນີ້ຕົ້ມນ້ຳຫຍັງນີ້ຫະ? ນ້ຳກິນ. ໂອ້ ໂອ້ຍ ຮ້ອນມື ຕົ້ມນ້ຳກິນພີ່ນ້ອງເອີຍ. ບາດນີ້ຊິເຮັດໃດກິນອັນນີ້ຫະ? ອຸເນາະ. ໂດຍ. ອຸກິນພີ່ນ້ອງເອີຍ. ຝົນຕົກເນາະ ປາມັນລົງຫຼືປາມັນຂຶ້ນ? ລົງຈາກໄຮ່ນາເຂົາເດ້ເນາະ. ໄດ້ແລ້ວ ດອນຊິໄດ້. ໂອ້ ໄປກະຊິ ໂດຍ ພີ່ນ້ອງເອີຍ ເຮົາບໍ່ມີໄຮ່ ບໍ່ມີນາ ບໍ່ມີຕ້ອນມີຫຼີເນາະ. ບໍ່ມີ. ມັນກໍຍາກແດ່ພີ່ນ້ອງເອີຍ. ຫຼັງຈາກອັນນ້ອງເພິ່ນສອນມາ ແມ່ເພິ່ນກໍເລືອກເລີຍເນາະພີ່ນ້ອງເນາະ. ພໍດີໄດ້ອັນນ່າ ອັນຄາບໜຶ່ງເນາະ. ແມ່ນ. ດີກວ່າບໍ່ໄປພີ່ນ້ອງເອີຍ. ມີທັງກຸ້ງ ມີທັງປາຊິວ ປາທົ່ວໆໄປເນາະ. ແມ່ນ. ປາຊິວ ປາ ປາຕາໄຊອັນນີ້. ປາຕາໄຊ. ແມ່ນ. ໂອ້ ພໍໄດ້ກິນເນາະ ຫາຢູ່ຫາກິນແຖວນີ້ກໍໄດ້ເນາະ. ກິນ ພໍໄດ້ກິນ ວານນີ້ກໍໄດ້. ມື້ວານນີ້ກໍໄປເນາະ ນັ້ນນະ. ວານນີ້ກໍໄປ. ມາແລ້ວກໍປ່ຽນເສື້ອເລີຍພີ່ນ້ອງເອີຍ. ນ້ອງເພິ່ນປ່ຽນເສື້ອຮຽບຮ້ອຍແລ້ວກໍມາເລືອກຊ່ອຍແມ່ອີກ. ໂອ້ ສຸດຍອດເລີຍ. ດີໃຈເດ້ເຫັນເພິ່ນບໍ່ໄດ້ນັ່ງຊື່ໆ ພີ່ນ້ອງເອີຍ. ຫາຢູ່ຫາກິນຄູ່ມື້ເນາະ. ຂະຫຍັນ ສູ້ໆເດີ. ໂດຍ. ສູ້ໆເດີ. ໜາວ ໜາວ ບໍ່ໜາວບໍ່? ໜາວ ໜາວ ຈົນປາກແຫຼະເລີຍພີ່ນ້ອງເອີຍ. ໜາວ ຝົນຕົກ ຝົນຕົກເນາະ. ແຂ່ງຝົນແຕ່ເຊົ້າໆພຸ້ນ. ແຂ່ງຝົນແຕ່ເຊົ້າພຸ້ນ. ຕື່ນແຕ່ນອນກໍໄປເລີຍ. ຕື່ນແຕ່ນອນກໍໄປເລີຍພີ່ນ້ອງເອີຍ ບາດນີ້. ເນາະ. ຄັນໃຜວ່າເອົາມີແຕ່ກິນຢູ່ລະລາ ບໍ່ຢ້ານປີງແລ້ວແບບນີ້. ຢ້ານປີງ. ມີປີງບໍ່? ໂອ້ ຕາຍແລ້ວ. ໄປ ຢາກໄປນຳແລ້ວເດ້ ແຕ່ເຊົ້ານີ້ໄປບໍ່ເຫັນມາ. ໄປແຕ່ເຊົ້າພຸ້ນ. ເຊົ້າພຸ້ນເຂົາໄປ. ໄປບໍ່ເຫັນມາເລີຍ ຢາກໄປນຳ. ໄປນຳ. ໂອ້ ໃຜໄປນຳ ພີ່ນ້ອງແຫຼະເນາະນະ. ແມ່ນ ໄປນຳເຂົາ. ໄປນຳເຂົາເນາະ ດັງສອນເຂົາເນາະນະ. ແມ່ນ. ໂອ້ ມີດັງສອນກໍໄປ ກໍໄປນຳເພິ່ນ. ຕົກແລ້ງນີ້ເຮົາໄປຫາແບບໃດ ຫາຢູ່ຫາກິນ? ເຮົາສອນປາກໍໄດ້ ແຮ່ງໄດ້ ກຸ້ງຕົກໄປນະ. ຕົກແລ້ງໄດ້ໃນເຊນີ້. ໂອ້ ກຸ້ງ. ໂອ້ໂຫ ມີແຕ່ກຸ້ງອາຊອຍນັ້ນແຫຼະ ເນາະ. ຫາຂຽດ ຫາອັນນັ້ນແຫຼະ ຕົກແລ້ງຈັກໜ້ອຍ ຂຽດໂມງ ຂຸດທາງ ຂຸດອັນນັ້ນ. ຫາກົບອີກ ຂຸດຕຳພູ ຕຳໄຮ່ນາ. ຫາກົບຕາມໄຮ່ນາກໍໄດ້ເນາະ. ໄດ້ ພໍໄດ້ກິນນະ. ຫາຂຽດໂມອີກຕາມທາງ. ໂອ້ ມັນ ຍາມນີ້ລະຊິຍາກແລ້ວ ຫາກິນແບບ ຝົນຕົກ. ເອົາເກັບເອົາແຕ່ປານີ້ ເອົາເຄື່ອງຂີ້ເຫຍື້ອຕົວນີ້. ປາແກ້ວ. ແບບໃດ ໃສ່ປາແກ້ວ ມັນເປັນແບບໃດ? ໄດ້ ໃສ່ໜ້ອຍໆ. ເອີ ປານ້ອຍໆ ບາງໆ ຫັ້ນເນາະ. ແມ່ນ. ເອີ ປາແກ້ວບາງໆ ພີ່ນ້ອງເອີຍ. ກໍສອນກ່ອນແລ້ວບໍ່? ພໍຈັ່ງບໍ່ໄດ້ຊະ. ໂອ້ ມັນມີຄົນສອນກ່ອນນີ້ ນັ້ນນະວະ. ແມ່ນ. ໂອ້ ແລ້ວກໍກະວ່າເຄິ່ງຄຸກຄ່ະ. ປົກກະຕິກໍໄດ້ເນາະ. ໂອ້ ໂອ້ ຍອດນະ. ນ້ຳຫຼາຍຊິເຄິ່ງຄຸກພຸ້ນລະ. ນ້ຳຫຼາຍຊິແຫຼະ. ໂອ້ ພີ່ນ້ອງເອີຍ. ເຂົ້າໄປທາງນັ້ນ ເຂົ້າໄປທາງນີ້ ຫຼືວ່າເຂົາລອຍເອົານະ ໂອ້ຍ ບໍ່ລອຍດອກ. ສອງແມ່ລູກເພິ່ນກະຫາຢູ່ຫາກິນເນາະ ແບບພໍໄດ້ກິນເພິ່ນວ່າ ແບບບໍ່ມີຜູ້ຊາຍກະກຸ້ມຕົວເອງໄດ້ເນາະ. ພໍໄດ້ກິນ. ພໍໄດ້ກິນ. ນີ້ແຫຼະພີ່ນ້ອງເອີຍ ຖ້າເຮົາບໍ່ເຮັດບໍ່ຫາກໍບໍ່ໄດ້ເນາະ. ຈັກຊິເຮັດຈັ່ງໃດ ຢູ່ບ້ານນອກຄອກນາເຮົາພີ່ນ້ອງ. ເຮົາຫາແນວເຮົາຫາໄດ້ເຮົາກໍຫາ. ແມ່ນ. ແນວເຮົາຫາບໍ່ໄດ້ເຮົາກໍຢູ່ ກໍຫາແນວອື່ນ. ຄືເຮັດວຽກແລ້ວ ແນວເຮົາເຮັດໄດ້ເຮົາກໍເຮັດ. ແນວເຮົາເຮັດບໍ່ເປັນເຮົາກໍຢູ່. ໂອ້ ພີ່ນ້ອງເອີຍ. ວານນີ້ກໍໄປຕັດອັນນັ້ນຫັ້ນແຫຼະ ໄປຕັດເສົາຂວານຫັ້ນແຫຼະ ເຂົາກໍ ໂອ້ ມື້ວານນີ້ກໍຕັດເສົາຂວານ. ໂອ້ ຢູ່ໜ້າອາດອນ. ໂອ້ ໂດຍ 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 ເນາະ. ໃຫ້ອາດອນເຮັດໃຫ້ກະ ໂອ້ ເຮັດບໍ່ເປັນນັ້ນກະ. ແລ້ວກໍອັນນີ້ຄົດໆ ເມື່ອກີ້ ໂອ້ ເຮັດເອງ. ເຄີຍໃຫ້ອາດອນເຮັດໃຫ້ແຫຼະ. ໃຫ້ອາດອນເຮັດໃຫ້ກະເຮັດບໍ່ງາມ. ບໍ່ງາມເນາະ ສູ້ເຮັດເອງບໍ່ໄດ້. ເຮັດເອງ. ເຮັດເອງດີກວ່າວ່າຊັ້ນ. ເຮັດດີກວ່າ ເບິ່ງເອົາແສງໝູ່ເຮັດແລ້ວກະເຮັດ. ຄັກອີ່ຫຼີພີ່ນ້ອງເອີຍ ບາດນີ້. ນາຍຊ່າງວ່າ ຊິເຮັດໄດ້ບໍ່ ບໍ່ຈັກ ເຮັດລອງເບິ່ງກ່ອນ. ເຈົ້າກໍຊິໄປຖາກກັນບໍ່? ໂດຍ. ກໍຊິໄປຖາກກັນດຳຄວັນພີ່ນ້ອງ. ບໍ່ເຫັນວ່າກໍໄດ້ຄືກັນ ເຂົາຖາກຄວັນ. ໄດ້ເນາະ. ກໍໄດ້ແຫຼະ ຍັງອັນໜຶ່ງອີກ ເຮັດວຽນສອງອັນ ເຮັດສະບາຍ ຕົວນັ້ນຫັກໄປ. ຜູ້ບໍ່ເຮັດກໍບໍ່ເຮັດ ບໍ່ເຮັດກະໃຜຊິເຮັດໃຫ້ ເຮົາຢາກຊື້ ເຂົາກໍມີເງິນຊື້ອີກ. ຕາມຊາວຂວານ. ໂດຍ ໂດຍ. ຂ້ອຍຢາກໄດ້ອັນນັ້ນ ບໍ່ລະ ຂ້ອຍຢາກໄດ້ຄຣີມ ຮູ້ຈັກບໍ່ຄຣີມຫັ້ນ? ຄຣີມ. ມີເດ້ໃນຕະຫຼາດເຂົາຂາຍ. ໂອ້ ດຽວຊິພາໄປຊື້. ອັນນີ້ຫັ້ນ ອັນນັ້ນ. ເຈົ້າຊິເອົາມາເຮັດຫຍັງ? ຂ້ອຍຢາກເອົາມາສານແຫ ຂ້ອຍຢາກໄດ້ແຫ. ເຈົ້າຊິສານແຫ? ໂອ້ ເປັນເຫຼັກ ເຂົາຂາຍໃນຕະຫຼາດເປັນເຫຼັກ. ເຈົ້າຊິສານແຫ ສານແຫເປັນອີກ? ຂ້ອຍຢາກໄດ້ແຫ ຂ້ອຍຢາກຕຶກອີກ. ໂອ້ ຢາກໄດ້ແຫ ພີ່ນ້ອງ ເພິ່ນຊິສານເອງ. ເອົ້າ ສານແຫເປັນອີກພີ່ນ້ອງ. ດຽວເຮົາຊິຊື້ມາໃຫ້ເດີ. ໃຜສານນະຫະ? ເຂົາກໍ່ໃຫ້. ເຂົາກໍ່ໃຫ້ເຈົ້າ ແລ້ວເຈົ້າສານຕໍ່ເລີຍ. ສານຕໍ່. ໂອ້ ໄດ້ ໄດ້ ໄດ້ຊະ. ເອົ້າ ພີ່ນ້ອງເອີຍ ມາລອບໜ້າຊິຊື້ອັນນ່າ ຄຣີມມາໃຫ້. ຈັກໜ້ອຍເບິ່ງ ອັນມັນຝົນບໍ່ຕົກຈັກໜ້ອຍ ເຮົາມີແຫແລ້ວເຮົາໄປຝັງແກບຫັ້ນ. ໂອ້ ໄດ້ແມ່ນບໍ່? ໄດ້. ໂອ້ ແລ້ວພີ່ນ້ອງເອີຍ ຂອງແທ້ເລີຍໄດ໋ນີ້. ໂອ້ ບໍ່ແມ່ນອັນແມ່ນ້ອງນັນນາທຳມະດາພີ່ນ້ອງເອີຍ. ປາດໂທ້ ສຸດຍອດ ສຸດຍອດ. ຍັງບໍ່ໄດ້ແຕ່ລູກມັນ ຄັນຈອງແລ້ວເລີຍ. ລູກແຫຍັງບໍ່ໄດ້ ຈັກຈຸ່ມເທົ່າໃດແລ້ວ ເຂົາຂາຍຍັງບໍ່ຮູ້. ແລ້ວຊິຖາມລູກມັນໃຫ້ປະມານ 80. 80 ບໍ່ພໍ. 180,000. ແມ່ນ. 180,000. ແມ່ນ. 180,000. ເອົາສີໜັກໆ. ຂ້ອຍເຄີຍຊື້ຢູ່. 180,000 ໂສ້ຫັ້ນລະວ່າ. ແມ່ນ ແລ້ວກໍໃຫ້ເຂົາອັນນັ້ນໃຫ້ ເຮົາບໍ່ອັນນັ້ນ. ເຈົ້າສານແລ້ວເດີ ຊັ້ນຂ້ອຍຊິຊື້ອັນນ່າ ຕີນມັນມາໃຫ້ເດີ. ໂດຍ. ຂ້ອຍຍັງຄາກີມອັນນີ້ໃຫ້ອາດອນກະ ໂອ້ຍ ກີມອາດອນຫັ້ນກະເຮັດວ່າອັນນີ້ບໍ່ງາມ ອັນນີ້ເຂົາກໍບໍ່ເອົາ. ອັນນັ້ນກໍຫາຕຶກ. ຄຳສານໄດ້ແຕ່ຍາມນີ້ຍາມແລ້ງນີ້ ພໍດີໄດ້ຕຶກເນາະ. ເອົາເພື່ອເຮົາ ມີວຽກແດ່ ມັນບໍ່ວຽກ ບໍ່ດົນດອກ. ພີ່ນ້ອງເອີຍ ກໍພໍດີອັນ ບໍ່ດົນດອກພີ່ນ້ອງ ເຮືອນຊານເພິ່ນກໍແລ້ວແຫຼະ ເພິ່ນກໍສານແຫຖ້າເດີ ດຽວເຮົາຊິຊື້ກີມເຫຼັກມາໃຫ້ເນາະ. ແມ່ນ ຖ້າກີມກ່ອນ. ກີມທີ່ເອົາມາໃຫ້ກິນນີ້ມັນບໍ່ດີເນາະ ມັນຫັກ. ຍັງອັນໜຶ່ງອີກ ສອງອັນໄດ້ກີມ. ອໍ ມັນຕ້ອງໃຊ້ສອງອັນເນາະ. ສອງອັນເລີຍ. ອໍ ສະແດງວ່າອັນນີ້ໄດ້ຢູ່ ແຕ່ຕ້ອງໃຊ້ສອງອັນ. ກີມສານແຫ ພີ່ນ້ອງເອີຍ ເພິ່ນເອົາມາໃຫ້ເບິ່ງມື້ກີ້ນີ້. ແລ້ວເຮົາຊິ ຮ້ານໃດເພິ່ນຂາຍຫະ? ຖາມເບິ່ງແຖວຮ້ານເຂົາບັກໂລຫັ້ນແຫຼະ ບໍ່ໂລຫັ້ນ. ເຮໂລນີ້ນະ. ແມ່ນ. ຖາມມີບໍ່ວ່າຊັ້ນ. ໂດຍ ໂດຍ. ບໍ່ມີກໍສັ່ງໃຫ້ເຂົາເຮັດກໍໄດ້ ເນາະ. ກີມເຫຼັກຫັ້ນນະ. ແມ່ນ ຕົວເຫຼັກຫັ້ນງາມ. ກີມເຫຼັກກໍມີພີ່ນ້ອງ. ເຄີຍສານໄດ໋ເນາະ. ເຄີຍສານ ສານ ແຕ່ຜູ້ສາວ. ເປັນຜູ້ສາວກໍສານແຫ. ສານພໍ່ເຖົ້າ ຮຽນນຳພໍ່ເຖົ້າ. ຮຽນນຳພໍ່ເຖົ້າ. ແມ່ນ. ປ້າ ແມ່ນ້ອງແມ່ນນາພີ່ນ້ອງເອີຍ. ແມ່ນີ້ມັນຕຶກແຫກໍເປັນນຳພໍ່ເຖົ້າ. ຕຶກແຫກໍເປັນນຳພໍ່ເຖົ້າ. ແມ່ນ. ສຸດຍອດເລີຍ. ອັນນີ້ຈັ່ງວ່າ ຕຶກແຫກໍແຕ່ຊ່ຳນີ້ ດຸໝັ່ນຂອງແທ້ພີ່ນ້ອງເອີຍ. ແຕ່ຊ່ຳອີແນນນານີ້ແຫຼະ ຂ້ອຍຕຶກແຫກໍ. ຕຶກແຫຫັ້ນໃດ. ໂດຍ. ໂອ້ ສະເພາະແລ້ວນ້ອງແນນນາຈັ່ງໄປເດິກໆ ແຕ່ລະມື້ໄປແບບຊີ້ບໍ່? ໄປຊີ້ແຫຼະ. ແມ່ນພີ່ນ້ອງເອີຍ ບໍ່ໄດ້ເຂົ້າໂຮງຮຽນກໍໄປຊີ້ແຫຼະ ພໍໄດ້ຢູ່ໄດ້ກິນ. ວັນຫຍັງມື້ນີ້ຮະ? ວັນທິດເນາະ ວັນທິດ. ນ້ອງແນນນາ ບໍ່ໄດ້ເຂົ້າໂຮງຮຽນກໍພາກັນໄປອັນ ຊ້ອນປູຊ້ອນປາພີ່ນ້ອງເອີຍ. ແຮ່ກໍຊ້ອນໄດ້ ສະວິງກໍຊ້ອນໄດ້ ຊ້ອນໄດ້ເນາະ ຊ້ອນໄດ້ໝົດ. ຖ້າແຕ່ຕຶກສະດຸ້ງເດີ ເຂົາບໍ່ເປັນ. ເຂົາຕຶກບໍ່ໄດ້. ທີ່ແຮ່ສະວິງໄດ້ ຕຶກສະດຸ້ງບໍ່ເປັນ. ນ້ຳລົງຈັ່ງນັ້ນກໍເຂົາໄປຢືມເອົາແຮ່ນັ້ນ ເຂົາກໍໄປຕຶກ ມື້ນັ້ນເຂົາກໍໄດ້ກິນ. ໂດຍ 3 ໂມງເຊົ້າໄປ ໄປແຕ່ 3 ໂມງເຊົ້າແລ້ວໃນແກງໃນຄົວຈົມນີ້. ຄັນ 3-4 ໂມງແລ້ວຄົນລົງຫຼາຍແລ້ວບໍ່ໄດ້. ໂດຍ ເຮົາໄປກ່ອນໝູ່ ເນາະ ເຮົາຕ້ອງໄປກ່ອນໝູ່ ໄປແຕ່ 3 ໂມງເຊົ້າເລີຍແຕ່ລະມື້. 3 ໂມງເຊົ້າ 4 ໂມງເຮົາກໍ ອໍ 4 ໂມງມາ. ກົບກໍໄດ້ພີ່ນ້ອງ ໄປຫາເຍືອງກົບ. ໂອ້ຍເນາະ ແຕ່ແມ່ນດຸ ພໍໄດ້ຢູ່ໄດ້ກິນເນາະ. ອາຫານທຳມະຊາດບ້ານເຮົາຊ່ວງນີ້ມັນຫາໄດ້ງ່າຍຢູ່ເນາະ. ຫາໄດ້ ໂອ້ ຫາໄດ້ ຍາມເຫັດຍາມຮອນເພິ່ນກໍໄປໄດ້ພີ່ນ້ອງ ໄປຫາ. ໂອ້ ແມ່ນ ນີ້ແຫຼະ ຢູ່ກັບທຳມະຊາດຂອງແທ້ ເຖິງຈົນເຮົາກໍຫາກິນດ້ວຍຕົວເອງເນາະ. ແມ່ນ ພໍແຕ່ວ່າເຮົາຂາດໂອກາດເນາະ. ແມ່ນ ບໍ່ຍາກເຮົາຊື້ດອກ ຂອງ ຂາດໂອກາດໃນເຮືອນຊານດິນດອນນີ້ແຫຼະພີ່ນ້ອງ. ມັນກໍເລື່ອງລາວຂອງອັນ ເຮົາເຮັດບໍ່ເປັນ ແມ່ອັນນ້ອງແນນນານີ້ກໍໜ້າສົງສານພີ່ນ້ອງເອີຍ ຕັ້ງແຕ່ແລກເລີ່ມມາຈົນຮອດປັດຈຸບັນພີ່ນ້ອງເອີຍ. ມາ ລົງມາກ່ອນ ອັນນີ້ ອ່ະ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າເລືອກປູເລືອກປາແລ້ວເນາະ ໂດຍ ກໍໃຫ້ທາງນ້ອງແນນນາເພິ່ນໄປເຮັດກິນ ແລ້ວກະເພິ່ນກໍມາຖາກອັນນີ້ກ່ອນພີ່ນ້ອງເອີຍ. ຖາກຫຍັງນະ? ດ້າມຂວານ ຊໍ ຊໍພະ ຊໍຂວານ. ແມ່ນ ຕາມຫຼັກນີ້ຊໍນີ້ເຂົາເອົາໄມ້ນັ້ນໃດ ໄມ້ ມັນແກ່ນເຂົາວ່າ ອັນນີ້ໄມ້ອັນນະ ໄມ້ສຳພໍ ໄປຫາໃນໃສ ແມ່ນ ໄມ່ຄ່ອຍເອົາໄມ້ບົກ. ໄມ້ບົກ ມັນແກ່ນເນາະ ມັນໜຽວ. ແມ່ນ ໂອ້ ພີ່ນ້ອງ ໄມ້ບົກມັນໜຽວເພິ່ນວ່າ. ມັນໜຽວເນາະ. ຮະ ມີຫຍັງມາ ຢາກຂຶ້ນ ນັ້ນໆ ມາກິນ ມັນນ້ອຍໂພດ ເຂົາເຈາະອັນນັ້ນ. ໂອ້ ເຂົາເຈາະອັນຫຼີມມັນຫະ ເຈາະ ນີ້ ເຂົາເຈາະອັນນີ້ມັນນ້ອຍ ນີ້ເກາະ ນ້ອຍຫະ ໃຊ່ ຍັງໃຫຍ່ຢູ່ຫະ. ແລ້ວກໍຕ້ອງຖາກໃສ່ເນາະ ຖາກໃຫ້ນ້ອຍລົງອີກ. ອັນນັ້ນແຫຼະ ມັນບໍ່ຢາກໝັ້ນປານໃດ ມັນຢາກຫັກ ມັນນ້ອຍໂພດ. ບໍ່ຢາກໝັ້ນປານໃດ ມັນຢາກຫັກພີ່ນ້ອງ. ເກະ ອັນນັ້ນນີ້ໃຊ່ ຂອງອາດອນເຮັດໃຫ້ນີ້ໃຊ່ ອາດອນກໍເຄີຍເຮັດໃຫ້ເຈົ້າເນາະ ເຮັດກະ ບໍ່ງາມຊັ້ນເດ ບໍ່ໄດ້ມາດຕະຖານເນາະ. ສະຫຼຽວ ຈັກໄມ້ອີສັງອາດອນເຮັດ ເຮົາຫາເກັບເອົາກະວ່າ. ຖາກເພື່ອມັນຈະເຂົ້າທີ່ເຂົ້າທາງເນາະ ຫຼີມຂວານ ຊໍຂວານເຂົາເອີ້ນເນາະ. ແມ່ນ. ໄມ້ນີ້ເຮົາຖາກມອນມັນຢາກເປັນສົນ. ມັນຈາກໄມ້ທາງມັນເອົາ ໄມ້ບົກ ເອົາແກ່ນມັນໄດ້ແຮ່ງດີເນາະ. ໂອ້ ນັ້ນແຫຼະ ນີ້ ໄປເດີ ໄປຫາ. ຟ້າບໍ່ເຂົ້າ. ບໍ່. ນາງ ເຣຍລຸງກໍແກດກໍໄດ້ ໂອ້ຍ ຈັງ. ນ້ອຍອີ່ຫຼີ ແຕ່ອັນເຂົາຈັບ ເນາະ. ເຮັດນ້ອຍອີ່ຫຼີ ນ້ອຍ ແຕ່ກໍມັນຫັກແລ້ວເນາະ. ມັນຫັກເລີຍບໍ່ ເຂົານ້ອຍນີ້? ອັນນັ້ນນະ ສົ້ນມັນຫະ ມັນບາງເລີຍ ອັນນັ້ນນະ ສົ້ນມັນຫະ ທີ່ວ່າຈະຕັດມາຫັ້ນໃດ ນີ້ພີ່ນ້ອງ ສົ້ນມັນ. ອັນນີ້ ຕາມຫຼັກລະເຂົາເອົາໄມ້ບົກມັນບໍ່ເຮັດນີ້? ໄມ້ບົກມັນໜຽວ ໜຽວ. ໂອ້ ໄມ້ບົກ ໄມ້ດູ່ ໄມ້ດູ່ເນາະ. ໄມ້ແດງກໍໄດ້ບໍ່? ໄດ້ ມັນໄມ້ແດງມັນ ຊໍ່ຂວານ ຂວານນີ້ມັນໄດ້ຍວດຂອງມັນເນາະ. ໂອ້ ສະໂປກໂປກເນາະ. ຂວານທີ່ເຈົ້າໄປຜ່າພື້ນບາງຫັ້ນນະບໍ່? ແມ່ນ ຂວານອັນໂຕຂ້ອຍຜ່າພື້ນ ອັນມັນຫັກຫັ້ນແຫຼະ. ຊໍ່ມັນຫັກ ໄດ້ຫາອາດອນເຮັດໃຫ້. ກໍຫັກອີກ. ໂອ້ ກໍບໍ່ຫັກແນວໃດ ໂກ ຈັກໄມ້ພິສັງພິຢາເກັບໃສ່ ເລືອດຜູ້ຊາຍ ເນາະ ມັກງ່າຍ. ເພິ່ນເຫັນເຂົາແບກວ່ານີ້ ໂອ້ຍ ໃຜຊິໄປຖາກໄດ້ ເພິ່ນວ່າ. ກໍບໍ່ເຫັນວ່າ ຂ້ອຍຊິຖາກບໍ່ໄດ້ ຖາກເອງເລີຍເນາະ ເອງ ເຂົ້າທ່າອີ່ຫຼີພີ່ນ້ອງເອີຍ. ນະ ກໍໃຫ້ມັນລົມ ຫັກຜ່ານ ເບິດຜ່ານ ພົກມັນແລດຢູ່ຜ່ານີ້ກະ ຜ້າກໍບໍ່ ບໍ່ມີຫີນຈັກຄົນ ບໍ່ມີຫີນພົນຜ້າເນາະ. ບໍ່ ໃນສາງກໍບໍ່ໄດ້ເອົາມາເຮັດ ເຮັດ ເລະ ໄອ້ນັ້ນເຮັດດາບໍ່? ມາເຮັດຫຍັງນະ? ພີ່ນ້ອງ ມາເນາະ. ໂອ້ ເມື່ອກີ້ນີ້ໝາມັນເຮັດຫຍັງເມື່ອກີ້ນີ້? ໝາມັນເລຍໝໍ. ໂອ້ ຄ້າງໄວ້ນີ້ນະ. ແມ່ນ. ໂອ້ ໝາໂຕນີ້ເນາະ ໝາໃຜນີ້? ໝາໃນເຮືອນນີ້ແຫຼະ. ແລ້ວກໍເລີຍລ້າງໄວ້ບັດນີ້ເນາະ. ແມ່ນ. ລ້າງແລ້ວຄ້າງໄວ້ຈັ່ງຊີ້ນະພີ່ນ້ອງ. ມັນກໍໂອເຄຢູ່ ບ່ອນເພິ່ນເຮັດຢູ່ເຮັດກິນ ຕອກຕະປູໄວ້ມ້ຽນຖ້ວຍມ້ຽນບ່ວງ. ໄປເອົາຜ້າ ໄປຢືມຜ້າໃຜມານະ? ຜ້າລຸງ. ອໍ ຜ້າໃນບ້ານ ຜ້າໃນບ້ານ. ພີ່ນ້ອງເອີຍ ໄປຢືມຜ້າໃນບ້ານມາເນາະ. ເອົ້າ ພີ່ນ້ອງເອີຍ ຄລິບນີ້ກະຊິປ່ອຍໃຫ້ເພິ່ນໄປເຮັດວຽກເຮັດງານກ່ອນເນາະ. ເວລາກະຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍເນາະ. ກະຄລິບຕໍ່ໄປກະຊິໄປພູດຄຸຍເລື່ອງເຮືອນ ແລ້ວກະເລື່ອງວ່າມັນບໍ່ພໍອີ່ຫຍັງແດ່ ແລ້ວກະຊິມອບເງິນໃຫ້ທາງອັນຊ່າງເພິ່ນ ພີ່ນ້ອງເອີຍ. ເອົ້າ ໂອເຄ ຄລິບນີ້ກະຊິໄດ້ຈົບລົງກ່ອນເດີ. ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ. ໂອເຄ ບາຍບາຍ.